ຢາກຖາມເພິ່ນເຫຼືອເກີນວ່າ ການພົ້ນຈາກຄວາມທຸກຍາກນີ້ ໄດ້ລາຍໄດ້ຕໍ່ຫົວຕໍ່ປີເທົ່າໃດ ຕໍ່ເດືອນເທົ່າໃດ ເພິ່ນພົ້ນ ເຮົາບໍ່ທັນພົ້ນເດ້. ເຮົາກໍຢາກຮູ້ ຢາກມີປະສົບການຕົງນັ້ນ. ແຂວງສະຫວັນຄືເຮົາແບບວ່າຍັງຢູ່ໃດ ຍັງ ເຮົາຢາກຮູ້ວ່າເພິ່ນໄດ້ຕໍ່ປີເທົ່າໃດເນາະ ຄ່າສະເລ່ຍລາຍໄດ້ຂອງຄົນທີ່ພົ້ນທຸກພົ້ນຍາກ ເພິ່ນໄດ້ຕໍ່ຫົວເທົ່າໃດ ຕໍ່ປີເທົ່າໃດເນາະ ສະເລ່ຍມາແລ້ວຫັ້ນນະ ຢາກຖາມອັນນີ້ເພິ່ນ. ແຕ່ວ່າປັດຈຸບັນນີ້ ຄ່າສະເລ່ຍບ້ານເຮົາ ເຮົາບໍ່ຮູ້ນະ ຕໍ່ປີເທົ່າໃດ ຕໍ່ຄົນຕໍ່ຫົວ ລາຍໄດ້ຂອງປະຊາກອນບ້ານເຮົານະ ແຕ່ຢູ່ໄທນີ້ຮູ້ສຶກວ່າຕໍ່ປີນີ້ຫຼາຍແສນຢູ່ນະ. ຫຼາຍແສນ ຫຼາຍແສນນະ ຮູ້ສຶກວ່າ 300,000 ກວ່າບໍ່ ປະເທດໄທນະ ລາຍໄດ້ຕໍ່ຫົວຕໍ່ປີ. ຄືຢູ່ບ້ານເຮົານີ້ ຄືວ່າຢູ່ບ້ານເຮົານີ້ຊິມີຫຍັງເອີຍ ມີຫຍັງລາຍໄດ້ ຖາມແດ່. ນັ້ນແຫຼະ ເຮົາກໍງຶດຢູ່ ຂາຍເຂົ້ານາແຊງບໍ ເຮັດຫຍັງ? ຂາຍເຂົ້ານາແຊງມັນກໍບໍ່ໄດ້ພໍປານນັ້ນນະເຮີ້ຍ ຜູ້ບາງຄົນບໍ່ເຮັດເດ້. ເຂົາຊິຫາວ່າເຮົາ ເອີຍ ເຈົ້າບ້ານ ເມືອງເຈົ້າບໍ່ພົ້ນທຸກ ເຈົ້າບໍ່ປະກາດພົ້ນຄວາມຍາກຈົນນີ້ ເຈົ້າອິດສາບໍ່? ເຂົາຊິຖາມໂຕນີ້ເດ້ ເພິ່ນເວົ້າແບບນີ້. ຄັນຄືວ່າປະກາດນີ້ ເອົາມາດຕະຖານໃດມາວັດ? ເອົາເຊືອກວັດບໍ່ ຫຼືເອົາຕະລັບເມັດວັດ? ຫຼືເອົາຄ່າສະເລ່ຍເປັນຕົວເລກ ເອົາຄ່າສະເລ່ຍແບບວ່າ ລາຍໄດ້ ໄປທຳຜົນສຳຫຼວດເນາະ ເອົາ 10 ຄອບຄົວ ຄອບຄົວແບບ ຄອບຄົວທີ່ມີເງິນຫັ້ນ ກໍປະກາດເລີຍວ່າພົ້ນທຸກ ບໍ່ໄດ້ສະເລ່ຍໃສ່ຄົນທີ່ຈົນ ບໍ່ໄດ້ສະເລ່ຍວ່າຄົນທີ່ຈົນ. ຄືຢູ່ໃນປະເທດໄທເພິ່ນບໍ່ໄດ້ປະກາດເປັນເມືອງພົ້ນທຸກໂລດ ເປັນອຳເພີທີ່ພົ້ນທຸກ ໄມ່ມີ ມີແຕ່ອຳເພີທີ່ປະສົບໄພແລ້ງ ປະສົບໄພແລ້ງແລ້ວຫ້າອຳເພີ ຄືປະເທດໄທນີ້ເພິ່ນບໍ່ໄດ້ ເພິ່ນຊິເອົາແບບ ເອົາຕົວທີ່ມັນດ້ອຍເພື່ອທີ່ໄປແກ້ໄຂເນາະເພິ່ນເນາະ. ແມ່ນ ຄືວ່າ ຖາມວ່າຄົນໄທນີ້ເພິ່ນຢູ່ດີກິນດີ ຢູ່ດີກິນດີນະ. ໂອ້ ຫຼາຍ ແຕ່ວ່າເພິ່ນບໍ່ປະກາດ. ກາບສະຫວັດດີຄັບຜົມ ສະບາຍດີທຸກຄົນເນາະ ມື້ນີ້ກະບ່າວແຈັບກະມານັ່ງຢູ່ໃນສວນຄືເກົ່າເນາະ ກັບເພື່ອນຮັກເໝືອນເດີມທຸກຄົນ. ສະບາຍດີເພື່ອນ ສະບາຍດີ ສະບາຍດີ. ສະຫວັດດີຄັບ ສະບາຍດີ ສະຫວັດດີຄັບ FC ບ່າວແຈັບໝົດສູ່ທຸກຄົນເນາະ ບໍ່ໄດ້ເຫັນໜ້າເຫັນຕາກັນ ໂອ້ໂຫ ສອງສາມມື້ ສອງສາມມື້ເນາະ ແຕ່ມື້ນີ້ເພື່ອນບໍ່ຄ່ອຍຈະ ບໍ່ສະບາຍພີ່ນ້ອງ ສົມບູນປານໃດ ບໍ່ຢາກສະບາຍ ຮ່າງກາຍ ເພິ່ນຈະເປັນຫວັດ ເປັນຫວັດ ເພື່ອນເປັນຫວັດ ເພື່ອນເປັນຫວັດ ກະສະແດງວ່າໜ້າຈະກ່ຽວກັບສະພາບອາກາດເນາະ. ແມ່ນໆ ຖືວ່າເປັນຫວັດ ແຕ່ວ່າລ້ຽງລູກເນາະເພື່ອນ ລ້ຽງລູກ ອັນນີ້ກໍຫ່ວງໃຍລູກຢູ່ ຫ່ວງໃຍລູກ ຫ່ວງໃຍລູກ ຫ່ວງໃຍລູກຢູ່ ແຕ່ວ່າເຈົ້າຂອງບໍ່ເປັນຫຍັງດອກ ຫ່ວງໃຍລູກ ຢ້ານເດັກນ້ອຍຕິດຫວັດ ຢ້ານຕິດຫວັດເນາະທຸກຄົນເນາະ. ມື້ນີ້ກໍຊິມາຄຸຍມາເວົ້າກັບເພື່ອນ ມາລົມກັບເພື່ອນໃນເລື່ອງ ເຫັນໃນບ້ານເຮົາປະກາດປາກເຊອີກວ່າເມືອງໜຶ່ງທີ່ວ່າເປັນເມືອງພົ້ນທຸກ ພົ້ນທຸກພົ້ນຍາກ ວ່າ ແຂວງຈຳປາສັກ ແຂວງຈຳປາສັກປະກາດເປັນເມືອງພົ້ນທຸກແລ້ວຫ້າເມືອງ ຄືຫ້າອຳເພີ ຫ້າອຳເພີ ກໍຄືພົ້ນທຸກໃນໝາຍເຖິງວ່າພົ້ນຈາກຄວາມຍາກຈົນນະຄັບທຸກຄົນ. ພົ້ນຈາກຄວາມຍາກຈົນກໍຄືຫ້າອຳເພີເນາະ ທີ່ເມືອງປາກເຊ ແລ້ວກໍອີກທີ່ວຽງຈັນເນາະ ປະກາດ ແຕ່ສະຫວັນນະເຂດຊຸມເຮົານີ້ຍັງທຸກຍາກຢູ່ເນາະເພື່ອນເນາະ. ຖືວ່າໂອເຄນະ ກໍບໍ່ວ່າກັນ ຖືວ່າອັນນີ້ຄືພາບຄວາມເປັນຈິງທີ່ເຮົາເປັນເນາະເພື່ອນເນາະ. ເວົ້າວ່າເມືອງທີ່ພົ້ນຄວາມທຸກຈັ່ງຊີ້ບໍ່? ແມ່ນ ລວຍແລ້ວແບບນີ້ບໍ່? ປະມານວ່າບໍ່ຈົນແລ້ວ. ໂອ້ຍ ຄືຊິວ່າຈັ່ງຊັ້ນ ດູສວຍຫຼູສຳລັບເຮົານະ. ທີນີ້ແຫຼະເຮົາ ມື້ນີ້ເຮົາຊິມາຄຸຍກັບປະເດັນນີ້ ແຕ່ຖ້າມີຈັງຫວະໂອກາດ ເຮົາຊິໄປຖາມເບິ່ງເນາະ ບ່າວນ້ອຍປາກເຊ ບ່າວໂບ້ໂຊລາສຽງແກ່ນລາວ ຄືຄົນປາກເຊນະ ບ່າວສູນ ແລ້ວກໍບ່າວມິດເນາະ ຫຼາຍໆຄົນທີ່ເປັນຄົນປາກເຊ ຢາກຖາມເພິ່ນເຫຼືອເກີນວ່າ ການພົ້ນຈາກຄວາມທຸກຍາກນີ້ ໄດ້ລາຍໄດ້ຕໍ່ຫົວຕໍ່ປີເທົ່າໃດ ຕໍ່ເດືອນເທົ່າໃດ ເພິ່ນພົ້ນ ເຮົາບໍ່ທັນພົ້ນເດ້. ເຮົາກໍຢາກຮູ້ ຢາກມີປະສົບການຕົງນັ້ນ. ແຂວງສະຫວັນຄືເຮົາແບບວ່າຍັງຢູ່ໃດ ຍັງ ເຮົາຢາກຮູ້ວ່າເພິ່ນໄດ້ຕໍ່ປີເທົ່າໃດເນາະ ຄ່າສະເລ່ຍລາຍໄດ້ຂອງຄົນທີ່ພົ້ນທຸກພົ້ນຍາກ ເພິ່ນໄດ້ຕໍ່ຫົວເທົ່າໃດ ຕໍ່ປີເທົ່າໃດເນາະ ສະເລ່ຍມາແລ້ວຫັ້ນນະ ຢາກຖາມອັນນີ້ເພິ່ນ. ແຕ່ວ່າປັດຈຸບັນນີ້ ຄ່າສະເລ່ຍບ້ານເຮົາ ເຮົາບໍ່ຮູ້ນະ ຕໍ່ປີເທົ່າໃດ ຕໍ່ຄົນຕໍ່ຫົວ ລາຍໄດ້ຂອງປະຊາກອນບ້ານເຮົານະ ແຕ່ຢູ່ໄທນີ້ຮູ້ສຶກວ່າຕໍ່ປີນີ້ຫຼາຍແສນຢູ່ນະ. ຫຼາຍແສນ ຫຼາຍແສນນະ ຮູ້ສຶກວ່າ 300,000 ກວ່າບໍ່ ປະເທດໄທນະ ລາຍໄດ້ຕໍ່ຫົວຕໍ່ປີ. ຄືຢູ່ບ້ານເຮົານີ້ ຄືວ່າຢູ່ບ້ານເຮົານີ້ຊິມີຫຍັງເອີຍ ມີຫຍັງລາຍໄດ້ ຖາມແດ່. ນັ້ນແຫຼະ ເຮົາກໍງຶດຢູ່ ຂາຍເຂົ້ານາແຊງບໍ ເຮັດຫຍັງ? ຂາຍເຂົ້ານາແຊງມັນກໍບໍ່ໄດ້ພໍປານນັ້ນນະເຮີ້ຍ ຜູ້ບາງຄົນບໍ່ເຮັດເດ້. ເຂົາຊິຫາວ່າເຮົາ ເອີຍ ເຈົ້າບ້ານ ເມືອງເຈົ້າບໍ່ພົ້ນທຸກ ເຈົ້າບໍ່ປະກາດພົ້ນຄວາມຍາກຈົນນີ້ ເຈົ້າອິດສາບໍ່? ເຂົາຊິຖາມໂຕນີ້ເດ້ ເພິ່ນເວົ້າແບບນີ້. ຄັນຄືວ່າປະກາດນີ້ ເອົາມາດຕະຖານໃດມາວັດ? ເອົາເຊືອກວັດບໍ່ ຫຼືເອົາຕະລັບເມັດວັດ? ຫຼືເອົາຄ່າສະເລ່ຍເປັນຕົວເລກ ເອົາຄ່າສະເລ່ຍແບບວ່າ ລາຍໄດ້ ໄປທຳຜົນສຳຫຼວດເນາະ ເອົາ 10 ຄອບຄົວ ຄອບຄົວແບບ ຄອບຄົວທີ່ມີເງິນຫັ້ນ ກໍປະກາດເລີຍວ່າພົ້ນທຸກ ບໍ່ໄດ້ສະເລ່ຍໃສ່ຄົນທີ່ຈົນ ບໍ່ໄດ້ສະເລ່ຍວ່າຄົນທີ່ຈົນ. ຄືຢູ່ໃນປະເທດໄທເພິ່ນບໍ່ໄດ້ປະກາດເປັນເມືອງພົ້ນທຸກໂລດ ເປັນອຳເພີທີ່ພົ້ນທຸກ ໄມ່ມີ ມີແຕ່ອຳເພີທີ່ປະສົບໄພແລ້ງ ປະສົບໄພແລ້ງແລ້ວຫ້າອຳເພີ ຄືປະເທດໄທນີ້ເພິ່ນບໍ່ໄດ້ ເພິ່ນຊິເອົາແບບ ເອົາຕົວທີ່ມັນດ້ອຍເພື່ອທີ່ໄປແກ້ໄຂເນາະເພິ່ນເນາະ. ແມ່ນ ຄືວ່າ ຖາມວ່າ ຄົນໄທນີ້ເພິ່ນຢູ່ດີກິນດີ ຢູ່ດີກິນດີນະ. ໂອ້ ຫຼາຍ ແຕ່ວ່າເພິ່ນບໍ່ປະກາດເລື່ອງນີ້ ບໍ່ປະກາດດ້ານນີ້ເນາະ. ຖ້າວ່າມີການມີງານ ມີທຸລະກິດເປັນຂອງຕົວເອງ ມີບໍ່ຄົນໄທຢູ່ຊື່ໆ? ມີໜ້ອຍ ມີໜ້ອຍແລ້ວ ມີໜ້ອຍ ຄືມີການມີງານທຸກຄົນມີ ຖ້າບໍ່ມີການມີງານ ຜູ້ເຖົ້າຜູ້ແກ່ຢູ່ບ້ານກໍຕ້ອງມີເງິນກະສຽນກິນນະ. ແມ່ນ ແນ່ນອນ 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 ເພິ່ນມີເງິນໄປກະສຽນບໍ່ ມີເງິນປະກັນສັງຄົມພ້ອມໄດ໋ເພິ່ນ. ແມ່ນ ເນາະ ຊັ້ນເພິ່ນບໍ່ຢູ່ຊື່ໆໄດ໋. ເພາະສະນັ້ນກໍຄືເມືອງປະກາດເປັນເມືອງພົ້ນທຸກ ເຮົາກໍຟັງແລ້ວມັນດູແບບ ຫຼືວ່າແນວຕົວເວົ້ານະ ເອົາສະເພາະຄົນມີລວຍ ແລ້ວມານັບລວມກັນແລ້ວກໍມາສະເລ່ຍ ຫຼືວ່າເປັນຄົນລວຍ ເປັນຄົນພົ້ນທຸກ ບໍ່ໄດ້ເອົາຄົນຈົນເຂົ້າມາລວມນຳນະ ມັນໜ້າຈະແບບນັ້ນນະເພື່ອນ. ຄັນວ່າເປັນເມືອງພົ້ນທຸກນີ້ ການຢູ່ການກິນກໍບໍ່ຂາດເຂີນເນາະ ເດັກນ້ອຍຕ້ອງ ອາຫານຕ້ອງຄົບຫ້າໝູ່. ບ່າວນັອດນະ ທີ່ເຮົາສຳພາດ ລາວກໍມາຄົນປາກເຊຄືກັນ ຫຼືວ່າລາວບໍ່ຖືກນັບເຂົ້າໄປບໍ່ນະ? ຄືວ່າອາຫານຕ້ອງຄົບຫ້າໝູ່ເນາະ ການຮັກສາພະຍາບານກໍຕ້ອງແບບວ່າ ຄືຄົນໄທເພິ່ນນີ້ ຕ້ອງໄປຫາໝໍຕວດສຸຂະພາບປະຈຳປີ. ເຂົາຈະຮ້ອງວ່າຄົນພົ້ນທຸກ ເຂົ້າໃຈບໍ່? ກໍຄື ຄືວ່າບ້ານເຮົາຖາມວ່າມີບໍ່ຄົນໄປຕວດສຸຂະພາບປະຈຳປີ? ມີໜ້ອຍ ມີໜ້ອຍ ຜູ້ລະເຈັບປ່ວຍ ຜູ້ລະຢາກໄດ້ໄປຫາໝໍ ແລ້ວເຂົາຊິປະກາດເປັນເມືອງພົ້ນທຸກໄດ້ຈັ່ງໃດ? ຄືບໍ່ຮູ້ນະວ່າເປັນຜູ້ປະກາດເອົາຫຍັງມາປະກາດ ເອົາຫຍັງມາວັດເນາະ. ບໍ່ຮູ້ຄ່າມາດຕະຖານຕົວໃດເນາະເພິ່ນເນາະ ໝາຍເຖິງວ່າວັດຄ່າສະເລ່ຍນີ້ ຄືເຮົາວັດກັບໃຜອີກໄດ້ບັດນີ້? ວັດເອົາສະເພາະໃນບ້ານເມືອງເຮົາເອງບໍ່ ຫຼືວ່າຈັ່ງຊີ້ບໍ່? ຫຼືວ່າວັດເອົາຕັ້ງແຕ່ 50 ປີທີ່ແລ້ວມາວັດຕອນນີ້ ມັນກໍແມ່ນຢູ່ດອກພົ້ນທຸກ ແຕ່ວ່າມັນໄດ້ມາດຕະຖານແລ້ວບໍ່? ມັນຢູ່ດີກິນດີແລ້ວບໍ່? ຖາມວ່າມັນດີຂຶ້ນບໍ່? ດີຂຶ້ນກ່ອນ 50 ປີທີ່ແລ້ວບໍ່? ມັນກໍດີຂຶ້ນຢູ່ແລ້ວ ອັນນັ້ນມັນ ຫຼືວ່າແບບນີ້ບໍ່ ເພື່ອນ? ປຽບທຽບກັນບໍ່ໄດ້ແບບນັ້ນ ບໍ່ໄດ້ຢູ່ແລ້ວ ຫຼືວ່າແບບນີ້ບໍ່? ອັນນີ້ເອົາຄວາມຄິດຈັ່ງຊີ້ນະເພື່ອນ ບໍ່ໄດ້ແມ່ນວ່າມາດຕະຖານອີ່ຫຍັງທີ່ມາເວົ້າ ຫຼືວ່າເອົາເມືອງນັ້ນລະມາເປັນຄ່າສະເລ່ຍຂອງແຕ່ລະເມືອງ ແຕ່ລະອຳເພີ ແລ້ວໄປວັດກັບອີກອຳເພີອື່ນ ແລ້ວໄປວັດກັບແຂວງອື່ນ ນັ້ນນີ້ບໍ່? ເອົາສະເພາະໃນບ້ານເຮົານະ ບໍ່ວັດກັບໃຜເລີຍ ແລະດີກວ່າຊຸມນັ້ນລະເລີຍຄິດວ່າເປັນເມືອງພົ້ນທຸກ ນັ້ນນີ້ບໍ່ເພື່ອນ? ມັນເປັນໄປໄດ້ບໍ່ແນວນັ້ນ? ຈັກເນາະ ວ່າເອົາມາດຕະຖານນະ ເຮົາກໍບໍ່ຮູ້ເດ້ເນາະ ເພິ່ນກໍບໍ່ໄດ້ຊີ້ແຈງວ່າ ນີ້ເດີ ກ່ອນຊິປະກາດເປັນເມືອງພົ້ນທຸກ ເຈົ້າຕ້ອງແບບນີ້ເນາະ ແຕ່ລະຄົວເຮືອນຕ້ອງມີລາຍໄດ້ສະເລ່ຍປີລະ ເທົ່າໃດ ເທົ່າໃດ ຫ້ອງນ້ຳ ຫຼືວ່າສາທາລະນະສຸກ ມີຄົບທັງບ້ານ ຄົບທັງຄົວເຮືອນ ມີຫຼາຍໆຢ່າງເນາະ ໂອ້ ສຸຂາອະນາໄມຮຽບຮ້ອຍ ທຸກຢ່າງ ແລ້ວກໍຄືບໍ່ວ່າຈະເປັນເລື່ອງຮັກສາພະຍາບານເນາະ ລາຍໄດ້ຕໍ່ຫົວຕໍ່ປີຕໍ່ຄົນ ຖະໜົນຫົນທາງກໍບໍ່ມີທາງດິນແດງແລ້ວ ຊັ້ນກໍເອີ້ນພົ້ນທຸກເນາະ ຍັງຮ້ອງພົ້ນທຸກ ຄືເອົາງ່າຍໆ ແລະອີກອັນໜຶ່ງກໍເລື່ອງພາສີທີ່ປະຊາຊົນທີ່ເຂົາຈ່າຍໄປ ພາສີໄດ້ຂອງປະຊາຊົນນັ້ນ ເຂົາໄດ້ສ່ຳໃດເນາະ ເພື່ອທີ່ຈະຈ່າຍຄືນໃຫ້ລັດ ລັດຈຶ່ງສາມາດເອົາມາຄິດຄ່າສະເລ່ຍຕົງນີ້ໄດ້ວ່າພົ້ນທຸກແລ້ວຫຼືບໍ່ຫັ້ນນະ. ອັນນີ້ເຮັດໃຫ້ແບບມີຄວາມມຶນງົງ ກໍບໍ່ໄດ້ວ່າອິດສານະເພື່ອນເນາະ ເຮົາໂອເຄແຫຼະ ໃນຄວາມທີ່ເຮົາບໍ່ປະກາດ ເພາະຫຍັງ ທີ່ເຮົາວັດຈາກຕົວເອງ ເຮົາຮູ້ແລ້ວ ເຮົາບໍ່ທັນພົ້ນທຸກແນ່ນອນ ເຮົາຍັງທຸກຍາກຂະໜາດ ຄືວ່າປະກາດເປັນເມືອງພົ້ນທຸກນີ້ກໍເຮັດໃຫ້ຕ່າງຊາດຜູ້ແນມເຮົາເນາະ ວ່າເມືອງນີ້ເປັນເມືອງພົ້ນທຸກແລ້ວນີ້ ບັດເຂົາໄປທ່ຽວເດ້ ບາດນີ້ທາງກໍຍັງທາງດິນແດງຢູ່ ປະຊາຊົນກໍຍັງທຸກຍາກຢູ່ ເດັກນ້ອຍຍັງໃສ່ເສື້ອຜ້າຂາດໆ ແລ່ນໄປໂຮງຮຽນຢູ່ ແມ່ນ ອັນນັ້ນແຫຼະ ຍັງວ່າເມືອງພົ້ນທຸກແລ້ວ ບັດວ່າຄືວ່າເຫັນແບບນັ້ນ ແບບນີ້ເນາະ ຍັງມີມຸມມອງແບບນັ້ນຢູ່ໃດ໋ ມັນແບບວ່າມັນຂັດກັບຄວາມເປັນຈິງເນາະ ເໝືອນກັບວ່າມັນ ຕົວະ ມັນແບບວ່າມັນບໍ່ສອດຄ່ອງກັນວ່າຊັ້ນ ຕົວະ ເອົາຢາກດູດີ ບ່າວຫຼັງຄິດວ່າ ມັນບໍ່ສອດຄ່ອງກັນນະ ກໍແນ່ນອນແຫຼະ ດຽວວ່າຈະຝາກຖາມເລີຍເນາະ ຖ້າບ່າວນ້ອຍເບິ່ງຢູ່ ບ່າວໂບ້ເບິ່ງຢູ່ນະ ລວມເຖິງບ່າວມິດເນາະ ບ່າວສູນ ຖ້າບ່າວແຈັບພໍ້ ບ່າວແຈັບຈະຖາມນະ ໃຫ້ຕຽມຄຳຕອບໃຫ້ບ່າວແຈັບແດ່ ບໍ່ແມ່ນວ່າຊິບໍ່ໄດ້ໂທດຊຸມເຈົ້ານະ ບ່າວແຈັບຢາກຮູ້ວ່າຊີວິດການເປັນຢູ່ຂອງຊຸມເຈົ້າແລ້ວ ເອີ້ນຫຍັງ ຄ່າສະເລ່ຍລາຍໄດ້ຕໍ່ປີຕໍ່ຫົວຂອງບ້ານຊຸມເຈົ້ານີ້ມັນເທົ່າໃດ ຂ້ອຍຢາກຮູ້ ເພາະຂ້ອຍຊິໄປວັດກັບບ້ານຂ້ອຍ ຂ້ອຍຍັງຂາດອີກເທົ່າໃດ ຂ້ອຍຍັງຂາດຫຼາຍສ່ຳໃດໃນບ້ານຂ້ອຍ ທີ່ບໍ່ໄດ້ປະກາດເປັນພົ້ນທຸກນະ ບໍ່ໄດ້ຢາກພົ້ນທຸກແບບໂດຍແບບວ່າແຄ່ຄຳກ່າວອ້າງນະ ຢາກພົ້ນທຸກແບບຈິງໆນະເພື່ອນເນາະ ແບບຈິງໆແຫຼະ ຢາກຫຼຸດພົ້ນຈາກຄວາມຍາກຈົນນີ້ຈິງໆເນາະ ບໍ່ໄດ້ຢາກພົ້ນຈາກການກ່າວອ້າງຊື່ໆເນາະນະ ຢາກໃຫ້ພົ້ນຈາກຕົວເລກຄວາມເປັນຈິງ ລາຍໄດ້ຕໍ່ຫົວຕໍ່ປີເປັນຄ່າສະເລ່ຍແບບນັ້ນຈິງໆເນາະນະ ບໍ່ແມ່ນວ່າຢາກພົ້ນທຸກປະກາດໄປເພື່ອທີ່ຈະໃຫ້ເຮົາດູດີໃນທິດສະດີຊື່ໆ ແມ່ນໆ ແຕ່ຫຼັກຄວາມເປັນຈິງແລ້ວບໍ່ແມ່ນນະ ບໍ່ຢາກເປັນແບບນັ້ນເດ້ນະ ສຳລັບປະຊາຊົນ ຄືວ່າເນາະ ເຮົາ ຮົາຍັງຈົນຢູ່ ແຕ່ເຮົາໄປບອກໝູ່ຄົນເປັນຄົນລວຍ. ໄປຕົວະໝູ່. ອ້າຍບໍ່ບາດນີ້ຫາ ຄືບໍ່ຍອມຮັບຄວາມຈິງ. ຈົນກໍບໍ່ຍອມຮັບ ຍອມຮັບວ່າເຈົ້າຂອງລວຍຈັ່ງຊີ້ເນາະ. ຖ້າວ່າຢູ່ພຸ້ນປະກາດເປັນເມືອງພົ້ນທຸກ ບ່ອນວ່າຕົ້ນນັ່ງຢູ່ເດ້ ບ່ອນວ່າຕົ້ນນັ່ງຢູ່ນີ້ເດ້. ເມືອງສີວິໄລເດ້ເພິ່ນ. ເມືອງຫຍັງຊະ ບ່ອນຕົ້ນນັ່ງຢູ່ນີ້ນະ. ມີໄຟຟ້າເບິ່ງແດ່ທຸກຄົນ ໄຟຟ້າ. ເປີດໄຟຟ້າຊື່ໆເດ້ນີ້ ບໍ່ແມ່ນບ້ານຄົນເດ້ ສວນສາທາລະນະ. ເປີດໃຫ້ຄົນມາໃຊ້ ແລ້ວເຂົາຊິຮ້ອງວ່າເມືອງຫຍັງຊະເນາະ. ເມືອງສີວິໄລເພິ່ນນະ. ເມືອງສີວິໄລ. ເມືອງສີວິໄລ ເມືອງສີວິໄລ ແຕ່ເພິ່ນບໍ່ເຄີຍ ເພິ່ນອາດຈະບໍ່ໄດ້ໃສ່ໃຈໃນເລື່ອງນີ້ດ້ວຍຊ້ຳ ເພິ່ນອາດຈະແນວຕົວວ່າແຫຼະ ເພິ່ນຈຸດມຸ່ງໝາຍເພິ່ນ ເພິ່ນຫາທີ່ໃດທີ່ວ່າມີຈຸດບົກຜ່ອງເນາະ ເພື່ອຊິໄປແກ້ໄຂ ເພິ່ນຊິຕາມຫາຕົວນັ້ນໄດ໋ເນາະ. ຄົນສະຫຼາດຊິບໍ່ບອກວ່າຕົວເອງສະຫຼາດ. ມີແຕ່ຄົນໂງ່ເທົ່ານັ້ນທີ່ບອກວ່າຕົວເອງສະຫຼາດ. ບາງເທື່ອກໍຄົນໂງ່ແຕ່ອວດວ່າສະຫຼາດໄດ໋. ແຕ່ໃນນັ້ນໄດ໋ ມີແຕ່ຄົນໂງ່ເທົ່ານັ້ນທີ່ອວດວ່າຕົວເອງສະຫຼາດ. ຄົນສະຫຼາດນະເຂົາບໍ່ອວດ. ຖ້າຄົນສະຫຼາດເຂົາຊິແບບວ່າພັດທະນາຕົວເອງໄປເລື້ອຍ ໆ. ທີນີ້ຖ້າເກີດຄົນໂງ່ປະກາດວ່າຕົວເອງກໍສະຫຼາດ ຄົນສະຫຼາດທີ່ແນມເຫັນເຂົາຈະຮູ້ສຶກແບບໃດເພິ່ນວ່າ ເຂົາອາດຈະຂຳຢູ່ໃນໃຈບໍ່ ຫຼືເຂົາອາດຈະສົມເພດ ເຂົາບໍ່ສົມເພດດອກ ແຕ່ເຂົາຈະສົງສານບໍ່ເພື່ອນ? ສົງສານເດ້ ເຂົາບໍ່ສົງສານເດ້ ເຂົາບໍ່ສົງສານເດ້. ຖ້າວ່າເຮົາໂງ່ ເຮົາກໍເຮັດຄືໂງ່ນີ້ ກໍຄົນສົງສານເຮົາ. ແມ່ນ ໆໆໆ. ຖ້າໂງ່ຄິດວ່າຕົວເອງເຮັດແບບຕົວເອງສະຫຼາດ ເຂົາບໍ່ສົງສານເຮົາເດ້. ໂຢ ເຂົາບໍ່ສົງສານແລ້ວ ຍັງເວົ້າມາອວດມາໂອ້ຢູ່ວ່າເຈົ້າຂອງສະຫຼາດ. ສົງສານເຫຼືອເກີນທີ່ໂງ່ ປະມານນີ້ນະເພື່ອນ. ປະກາດເປັນເມືອງພົ້ນທຸກເນາະ ໂອ້ ເຮັດໄປໄດ້. ມັນແບບວ່າເຮັດໃຫ້ເຮົາແບບວ່າຖືກໝູ່ແຊວແລ້ວເຮົາອາຍນະເພື່ອນ. ອັນນີ້ຂະໜາດເຮົາບໍ່ແມ່ນແຂວງເຮົານະນີ້ ທາງແຂວງເຮົານີ້ເຮົາແຮ່ງກິນ ເຮົາຊິໂດນໜັກຢູ່ ເພາະຫຍັງ ໜຶ່ງເຮົາເປັນຢູທູບເບີເນາະ ຫຼັງຈາກມີຊ່ອງອື່ນເອົາມາລົງປຶບ ເຂົາກໍຊິມາແຊວໃນໃຕ້ຄອມເມັນເຮົາເດ້ບັດນີ້. ໂອ້ ເຫັນວ່າບ້ານບ່າວແຈັບພົ້ນທຸກແລ້ວນີ້ ພົ້ນທຸກແລ້ວ ຕອນແລກກໍງົງໆຢູ່ ມັນຄືຫຍັງວະ ພົ້ນທຸກ. ຄືວ່າພົ້ນທຸກນີ້ ຄືວ່າລູກຫຼານໄທປາກເຊນີ້ມາເຕັມຢູ່ກຸງເທບພີ້ໄດ໋. ໂອ້ ຫຼາຍໆ. ເຂົາວ່າພົ້ນທຸກ ມາເຮັດງານຢູ່ພີ້ເບິດ ມາເຮັດງານຢູ່ພີ້ເບິດ. ຮະ ພົ້ນທຸກຈັ່ງໃດນະ? ເຂົາບໍ່ໄດ້ຮ້ອງວ່າ ຄົນທີ່ມາເຮັດງານນີ້ ເຂົາບໍ່ໄດ້ຮ້ອງຄົນທຸກບໍ່? ໂອ້ຍ ເວົ້າໄປ ຄົນຈົນ ແລະຄົນບໍ່ມີເງິນຫັ້ນແຫຼະຈຶ່ງມາເນາະ. ແຕ່ຄົນມີເງິນເຂົາບໍ່ມາເດ້. ມີແຕ່ຄົນບໍ່ມີເງິນເດ້ມາ. ທຸກຄົນກໍຄື ຄຳວ່າທຸກໃນພາສາລາວນີ້ຄືໝາຍເຖິງຈົນເນາະ. ຄືໄມ່ໄດ້ທຸກໃນທາງທຳນະ ກໍຄືໝາຍເຖິງຈົນ ຍາກຈົນ ຄືທຸກ ຄືວ່າພົ້ນທຸກກໍຄືພົ້ນຈາກຄວາມຍາກຈົນ ພົ້ນຈາກຄວາມຍາກຈົນ. ແຕ່ທີນີ້ຖ້າເຮົາເວົ້າແບບນີ້ນະເພື່ອນ ຄົນປາກເຊ ສົມມຸດວ່າຄົນປາກເຊມາເບິ່ງເຮົາ ເຂົາຊິບໍ່ຄິດວ່າເຮົາແຊະເຂົາບໍ່? ເວົ້າເດີເພື່ອນ. ກໍບໍ່ໄດ້ວ່າແຊະແລ້ວ ເຮົາເວົ້າຕາມຄວາມຈິງເນາະ. ເຮົາບໍ່ຮູ້ອີ່ຫຼີວ່າການພົ້ນທຸກນີ້ເພິ່ນເອົາຫຍັງມາວັດ. ແມ່ນໆໆ. ຢູ່ປາກເຊນະ ບໍ່ຮູ້ ບໍ່ຕົ້ນບໍ່ຮູ້ ເພິ່ນເອົາຫຍັງມາວັດ ເອົາເຊືອກບໍ່ ຫຼືຕະລັບເມດ ຫຼືວ່າສາຍອີ່ຫຍັງ ສາຍເຂົາວັດທີ່ດິນແມ່ນຫຍັງບໍ່ ຫຼືຈັ່ງໃດ? ເອົາມາວັດທີ່ວ່າອັນນັ້ນ ເປັນເມືອງທີ່ແບບວ່າ ເອົາກິໂລບໍ່ ເອົາກິໂລມາຊັ່ງນ້ຳໜັກບໍ່ ຫຼືຈັ່ງໃດເນາະ? ບໍ່ຮູ້ນະ ຂ້ອຍຖາມ ເພາະວ່າບ້ານເຮົາກໍບໍ່ເຄີຍແບບວ່າປະກາດເປັນເມືອງພົ້ນທຸກຈັກເທື່ອ. ຍັງບໍ່ເຄີຍປະກາດນະ. ບໍ່ປະກາດເມືອງພົ້ນທຸກ ຄຳກະເປົາຕົວເອງ ຫຼຽນຕິດກະເປົາກໍບໍ່ມີ ຍົກກໍບໍ່ຄັກໄດ໋ເພື່ອນໄດ໋ເນາະ ບໍ່ຄັກໄດ໋. ແລ້ວນີ້ກໍຄືວ່າເປັນເລື່ອງລາວທີ່ບ່າວແຈັບກໍຢາກມາລອງຖາມເບິ່ງເພື່ອນເນາະ. ແລ້ວກໍຢ່າງທີ່ບອກ ບ່າວແຈັບຈະຕັ້ງຄຳຖາມໄປຍັງເພື່ອນຂອງບ່າວແຈັບເອງເລີຍ ຢູທູບເບີນີ້ ຄືຊຸມເຈົ້າຕ້ອງເປັນຄົນທາງນັ້ນ ຊຸມເຈົ້າຕ້ອງຮູ້ແຫຼະວ່າລາຍໄດ້ຕໍ່ຫົວຂອງແຂວງ ຫຼືຂອງອຳເພີຊຸມເຈົ້ານີ້ເທົ່າໃດຕໍ່ປີ ຄ່າສະເລ່ຍອອກມາແລ້ວເທົ່າໃດຫັ້ນນະ. ເພາະວ່າທາງບ່າວແຈັບ ບ່າວຕົ້ນເອງນີ້ຍັງບໍ່ໄດ້ຖືກປະກາດແບບນັ້ນເນາະ ກໍບໍ່ໄດ້ຢາກໃຫ້ໄດ້ແບບນັ້ນ ເພາະຫຍັງ ເພາະວ່າເຮົາຮູ້ດີວ່າສັກກະຍະພາບທີ່ເຮົາມີມັນຕ່ຳ. ບໍ່ຕ້ອງປະກາດດອກ ບໍ່ຕ້ອງປະກາດດອກ ຖ້າແຂວງສະຫວັນ ບ່າວຕົ້ນ ບໍ່ຕ້ອງປະກາດ ໃຫ້ພັດທະນາຕົວເອງໄປເລື້ອຍໆນະ ເນາະ. ໃຫ້ປະຊາຊົນຢູ່ດີກິນດີນະ ບໍ່ຕ້ອງປະກາດ ບໍ່ຕ້ອງປະກາດໃຫ້ທົ່ວໂລກຮູ້ດອກເນາະ. ການປະກາດມັນບໍ່ເຮັດໃຫ້ທ້ອງອີ່ມເດ້. ໂອ້ ເພາະວ່າປະກາດກັບມັນບໍ່ແມ່ນເປັນຄວາມຈິງ ມັນກໍໃນສາຍຕາທີ່ເຮົາມອງ ມັນກໍເລີຍແບບວ່າບໍ່ຢາກຈະໃຫ້ໄດ້. ຄັນຄືປະກາດມາຈັ່ງຊີ້ ຄົນສະຫວັນຄືເຮົານີ້ຢາກອາຍໝູ່ໃດ ໝູ່ຖາມນັ້ນ. ທຸກມື້ນີ້ກໍຍັງຖືກແຊວກໍຍັງອາຍນະ ອາຍນະ ບອກຕົງວ່າຈະອາຍກໍຄືເຮົາ ຄືເອົາງ່າຍນະ ສົມມຸດວ່າເຮົາແບບວ່າ ຮຸຍ ເຮົາ ແນວຕົ້ນເວົ້ານະ ເຮົາລວຍ ເຮົາບອກຄົນອື່ນວ່າລວຍ ລວຍ ລວຍ ແຕ່ໝູ່ຜູ້ແນມມາເຫັນນະ ຂີ່ປັ່ນຈັກກະຍານຢູ່ ຄົນອື່ນເຂົາຂັບລົດເບັນ ສົມມຸດຂ້າງບ້ານເນາະ ສົມມຸດ ຖ້າທຽບກັນນະ ຂ້າງບ້ານເຂົາເຈົ້ານີ້ຂີ່ເບັນ ຂີ່ບີເອັມເນາະ ສົມມຸດນະ ເຮົານີ້ປັ່ນຈັກກະຍານ ແຕ່ເຮົາບອກຕົວເອງວ່າລວຍ. ໂອ້ຍ ມັນຄວາມຮູ້ສຶກມັນຊິເປັນແບບໃດ? ມັນແຕກຕ່າງກັນຫຼາຍເຮີ້ຍ. ຄົນທີ່ເຮົາບອກເຂົານີ້ ແມ່ນເຂົາຊິໂງ່ ເຂົາກໍແນມເຫັນ. ໂອ້ຍ ເບິ່ງຈາກການກະທຳ ເຈົ້າຈະຂີ່ຈັກກະຍານແລ້ວຫັ້ນ ເຂົາກໍຮູ້ຢູ່ໃນໃຈ. ເຂົາແນມເຫັນວ່ານີ້ ມັນກໍຄົນເຮົາ ເຂົາຈະດູຖູກ ເຂົາດູຖູກໃນໃຈເຮົາແຮງຮູ້ສຶກ. ແມ່ນ ເຂົາຊິແກ້ງເຊື່ອຊື່ໆຫັ້ນແຫຼະ ຕອນເຮົາເວົ້ານະ ເຂົາແກ້ງເຊື່ອຊື່ໆຫັ້ນແຫຼະ. ມີເດ້ຄົນແບບວ່າອັນນັ້ນເດ້ ອັນທີ່ວ່າໄປກິນກັບເຂົ້າ ກິນເຂົ້າ ກິນແບບວ່າມື້ລະ 2-3 ພັນ ແຕ່ເມືອເຮືອນນະຈ້ຳແຈ່ວ ກິນກັບລູກກັບເມຍ ມີບໍ່ແບບນັ້ນວະ? ມັນກໍຊິບໍ່ຮູ້ກັນແຫຼະບັດນັ້ນ. ກໍນີ້ກໍຄືວ່າເປັນເລື່ອງລາວທີ່ຢາກຈະມາເວົ້າ ມານຳສະເໜີ ມາ ພູດຄຸຍກັນເນາະທຸກຄົນເນາະ. ແມ່ນ ກໍຄືວ່າ ແມ່ນໆໆ ໃນ ເຂົາເອີ້ນຫຍັງ ໃນຄຳວ່າພົ້ນທຸກເນາະ ບໍ່ຮູ້ວ່າເອົາມາດຕະຖານໃດມາວັດ. ແມ່ນ ເອົາມາດຕະຖານໃດມາວັດ ຄວາມເປັນຈິງເນາະ ມັນເປັນແບບນັ້ນຈິງໆບໍ່ນະ. ພຽງຢາກຮູ້ປະມານເທົ່ານີ້ເອງແຫຼະ ກໍ ແມ່ນ ຊິຖາມໝູ່ຖາມຄູ່ເນາະ ໃນຄລິບວິດີໂອຕໍ່ໄປເນາະ. ສຳລັບຄລິບວິດີໂອນີ້ເພື່ອນເນາະ ກໍຝາກໄວ້ສ່ຳນີ້ເນາະ ລາທຸກຄົນໄປກ່ອນ. ສະຫວັດດີຄັບຜົມ. ຄັບ ສະຫວັດດີຄັບ ສະຫວັດດີຄັບຜົມ.